ສະບາຍດີ, ມື້ນີ້ຂ້າພະເຈົ້າເອງມີເລື່ອງໜຶ່ງທີ່ວ່າເປັນນິທານ ຢາກເອົາມາເລົ່າສູ່ຟັງ, ເຊິ່ງເປັນນິທານທີ່ວ່າແຝງຂໍ້ຄິດໃນການໃຊ້ຊີວິດ. ເພາະວ່າບຸນຮູ້ເອງໄດ້ໄປຟັງເນາະ ແລ້ວກະໄດ້ປ່ຽນແປງແນວຄວາມຄິດຕົວເອງ, ກໍເລີຍຢາກເອົາມາແບ່ງປັນໃຫ້ໄດ້ຮູ້ນຳກັນ. ມີເມືອງເມືອງໜຶ່ງ ແລ້ວກະມີເສດຖີຄົນໜຶ່ງ. ເສດຖີຄົນນີ້ລາວເປັນຄົນໜຶ່ງທີ່ວ່າລວຍ, ມີຊັບສິນອັນມະຫາສານ, ແຕ່ວ່າລາວບໍ່ມີຄວາມສຸກ. ສາເຫດທີ່ລາວບໍ່ມີຄວາມສຸກ ກໍຍ້ອນວ່າລາວເປັນພະຍາດອັນໜຶ່ງທີ່ວ່າເປັນພະຍາດຊຳເຮື້ອ, ກໍຄືເຈັບຫົວຢູ່ຕະຫຼອດເວລາ. ເວລາລາວຈະໄປໃສມາໃສນີ້ ໜ້າຕາລາວກໍບໍ່ມີຄວາມສຸກ, ບໍ່ຍິ້ມແຍ້ມແຈ່ມໃສ, ແລ້ວກໍໂມໂຫຢູ່ຕະຫຼອດເວລາ. ແລ້ວລາວກໍເລີຍເກີດຂໍ້ຄິດວ່າ ເຮີ້ຍ ເຮົາຕ້ອງປ່າວປະກາດໃຫ້ຊາວບ້ານທີ່ວ່າມີອາຊີບທີ່ວ່າເປັນໝໍເປັນຫຍັງເສຍ ສາມາດປົວທຸກພະຍາດໄດ້ນະ, ປະກາດໃຫ້ເຂົາເຂົ້າມາປົວຕົວເອງ ແລະ ຖ້າວ່າຜູ້ໃດສາມາດປົວໃຫ້ຫາຍຂາດໄດ້ນີ້ນະ, ລາວບອກວ່າລາວຈະມີລາງວັນຕອບແທນຢ່າງງາມ. ແລ້ວໃນມື້ນັ້ນເນາະ ກະໄດ້ຕີຄ້ອງປ່າວປະກາດ, ກະມີຊາວບ້ານຫຼາຍໆຄົນເນາະ ປ່ຽນກັນເຂົ້າມາ ເພື່ອວ່າຈະປົວລາວ. ແຕ່ປາກົດວ່າຜ່ານໄປ 100 ຄົນ 1000 ຄົນ ກໍບໍ່ມີໃຜສາມາດປົວລາວໄດ້. ແລະ ສິ່ງທີ່ເກີດຂຶ້ນເນາະໃນມື້ນັ້ນ ມີລືສີຄົນໜຶ່ງຍ່າງເຂົ້າມາໃນເມືອງ ແລ້ວກໍບອກກັບພະຍາຫັ້ນເນາະ ຄືເສດຖີຄົນນັ້ນວ່າ ຂ້ອຍຈະປົວເຈົ້າ, ຂ້ອຍມີຢາທີ່ວ່າສາມາດປົວມາຫຼາຍໆຄົນແລ້ວ, ຂ້ອຍມີຄວາມສາມາດທາງດ້ານນີ້. ແລ້ວທີນີ້ພະຍາກໍອະນຸຍາດໃຫ້ລືສີຫັ້ນເຂົ້າມາເນາະ, ແລ້ວພະຍາກໍເລົ່າອາການທີ່ວ່າຕົວເອງເປັນແບບໃດຫັ້ນ ເລົ່າໃຫ້ລະອຽດເລີຍ ໃຫ້ລືສີຄົນນັ້ນຟັງ. ພໍລືສີຄົນນັ້ນຟັງແລ້ວປຶບ ລາວກໍເກີດຂໍ້ຄິດເນາະ, ລາວກໍໄດ້ຮູ້ທັນອາການຂອງພະຍາດວ່າມັນມາຈາກໃສ ແລະ ມັນສາມາດປົວໄດ້ແນວໃດ. ລາວກໍບອກໄປວ່າ ລາວຍິ້ມເນາະ, ລືສີຍິ້ມ ແລ້ວກໍບອກກັບພະຍາໄປວ່າ ອາການຂອງເຈົ້ານີ້ເປັນອາການໜຶ່ງທີ່ວ່າປົວງ່າຍທີ່ສຸດເລີຍທີ່ຂ້ອຍເຈີມາ. ຄົນທີ່ຂ້ອຍປົວຜ່ານມາຍາກກວ່ານີ້ນີ້ນະ ຫຼືວ່າເປັນອາການໜັກກວ່ານີ້ ຂ້ອຍຍັງປົວມາແລ້ວ ຈັ່ງຊີ້ນະ. ແລ້ວທີນີ້ພະຍາກໍຕົກໃຈເນາະ ເພາະວ່າ 100 ຄົນ 1000 ຄົນມາປົວແລ້ວກໍຍັງບໍ່ເຊົາ, ແຕ່ວ່າລືສີບອກວ່າເປັນອາການທີ່ວ່າປົວງ່າຍ. ພະຍາກໍເລີຍຖາມວ່າ ແລ້ວເຈົ້າຈະປົວແນວໃດບັດນີ້ ແລ້ວຈະໃຫ້ຂ້ອຍເຮັດແນວໃດຈຶ່ງຈະເຊົາ ວ່າຊັ້ນ. ເພາະວ່າລາວກໍຕົກໃຈນະ ຂອງລືສີບອກວ່າງ່າຍເດ້, ຫຼາຍໆຄົນບອກວ່າຍາກໆ ປົວບໍ່ເຊົາ ວ່າຊັ້ນ. ແລ້ວລືສີກໍໄດ້ບອກວ່າ ງ່າຍໆເລີຍ, ພຽງແຕ່ຕັ້ງແຕ່ນີ້ຕໍ່ໄປ ໃຫ້ເຈົ້າແນມເບິ່ງທຸກສິ່ງທຸກຢ່າງທີ່ຢູ່ອ້ອມຂ້າງນີ້ ໃຫ້ມັນເປັນສີຂຽວເບິດ ວ່າຊັ້ນ, ແລ້ວອາການຂອງເຈົ້າຈະດີຂຶ້ນ. ລືສີບອກແນວນີ້ເນາະ. ຫຼັງຈາກທີ່ວ່າພະຍາໄດ້ຍິນແນວນັ້ນ ຄິດວ່າ ໂອເຄ ມັນກໍບໍ່ໄດ້ຍາກ, ພະຍາບອກແນວນີ້ເນາະ. ແລ້ວທີນີ້ພໍລືສີບອກແນວນັ້ນ ລືສີກໍຈາກບ້ານໄປ, ຈາກໄປບ້ານເນາະ, ກໍຄືພະຍາ ຫຼັງຈາກນັ້ນພະຍາກໍຈັດການເນາະ ປ່າວປະກາດໃຫ້ທະຫານນີ້ນະ ມາທາສີອ້ອມເມືອງເບິດເລີຍ ກາຍເປັນສີຂຽວ. ແລ້ວພະຍາດ້ວຍຄວາມທີ່ວ່າເປັນຄົນໜຶ່ງທີ່ວ່າມີເງິນ ກໍເລີຍເອົາເງິນນີ້ໄປແຈກຢາຍຊາວບ້ານ ຊື້ເສື້ອສີຂຽວມາໃສ່ເບິດທຸກຄົນ. ແລ້ວຜ່ານໄປພາຍໃນສອງສາມມື້ ເມືອງນັ້ນກໍກາຍເປັນສີຂຽວເບິດເລີຍ. ເທິງເຮືອນເທິງຊານຫຍັງກໍທາສີຂຽວເບິດເລີຍ, ຄົນກໍໃສ່ເສື້ອສີຂຽວເບິດ ຍ້ອນວ່າພະຍາຢາກປົວອາການໃຫ້ມັນເຊົາ. ແລ້ວຫຼາຍມື້ຕໍ່ມາ ທີນີ້ພະລືສີກໍມາຢາມພະຍາອີກເທື່ອໜຶ່ງ ເພື່ອວ່າຈະມາຖາມໄຖ່ວ່າອາການເປັນແນວໃດ. ຖ້າວ່າອາການດີແລ້ວ ພະລືສີກໍຕຽມທີ່ຈະມາເອົາເງິນທີ່ວ່າພະຍາໄດ້ບອກໄປເນາະ. ກໍໄດ້ເຂົ້າມາໃນເມືອງ. ພະລືສີຕົກໃຈໃນຂະນະທີ່ວ່າຍ່າງເຂົ້າມາໃນເມືອງ ຍ້ອນວ່າເຫັນເມືອງນັ້ນເຕັມໄປແຕ່ສີຂຽວເບິດ, ທາສີຂຽວເບິດ, ເຫັນຄົນໃສ່ເສື້ອສີຂຽວເບິດ. ໃນຂະນະທີ່ວ່າກຳລັງຈະກ້າວຂາເຂົ້າປະຕູເມືອງ ກໍມີຜູ້ຊາຍຄົນໜຶ່ງເປັນຄົນທາສີແລ່ນເຂົ້າມາຫາພະລືສີບອກວ່າ ຢຸດ ວ່າຊັ້ນ, ເຈົ້າເຂົ້າເມືອງບໍ່ໄດ້ໃນການແຕ່ງໂຕແບບນີ້. ມາ ຂ້ອຍຊິທາສີເຈົ້າເປັນສີຂຽວເບິດ ວ່າຊັ້ນ, ຂ້ອຍຈັ່ງຊິໃຫ້ເຈົ້າເຂົ້າໄປ. ພະລືສີກໍເລີຍບອກວ່າ ໂອ້ຍ ແມ່ນແທ້ໆ ເປັນຍ້ອນພະຍາໃຫ້ເຮັດແທ້ໆ ວ່າຊັ້ນ. ແລ້ວທີນີ້ພະລືສີກໍໄດ້ຍອມໃຫ້ເຂົາທາສີລາວ ເພື່ອຈະເຂົ້າໄປເຖິງໂຕພະຍາໄດ້ເນາະ. ໃນຂະນະທີ່ວ່າເຂົ້າໄປຮອດໂຕພະຍາປຶບ ພະລືສີກະແນມເຫັນໜ້າພະຍາເນາະ, ກະເຫັນໜ້າພະຍາແຕ່ງໂຕກະສີຂຽວເບິດ, ເຫັນສິ່ງອ້ອມຂ້າງກະສີຂຽວເບິດ. ພະລືສີກໍເລີຍແກວ່ງຫົວ. ທີນີ້ພະຍາກໍບອກວ່າ ເອີຍ ຂອບໃຈຫຼາຍໆເດີ, ອາການຂອງຂ້ອຍມັນໄດ້ດີຂຶ້ນ, ມັນເຮັດໃຫ້ຂ້ອຍຍິ້ມແຍ້ມແຈ່ມໃສ, ເຮັດໃຫ້ຂ້ອຍມີຄວາມສຸກ ວ່າຊັ້ນ. ຫຼັງຈາກທີ່ຂ້ອຍມີຄວາມທຸກກັບການເຈັບຫົວມາດົນ, ທີ່ເຈົ້າບອກຂ້ອຍນີ້ ແນະນຳຂ້ອຍນີ້ ມັນໄດ້ຜົນອີ່ຫຼີ, ເຮັດໃຫ້ຂ້ອຍໄດ້ຊີວິດໃໝ່, ຂອບໃຈຫຼາຍໆ ແລ້ວຂ້ອຍຈະເອົາລາງວັນໃຫ້ເຈົ້າ. ຫຼັງຈາກທີ່ວ່າລືສີໄດ້ຍິນແບບນັ້ນ, ລືສີກໍໄດ້ບອກໄປວ່າ ຂ້ອຍບໍ່ໄດ້ບອກໃຫ້ເຈົ້າເຮັດແນວນີ້. ເຈົ້າຈຳເປັນບໍ່ຕ້ອງເອົາເງິນ ແລ້ວກໍເອົາເວລາຂອງເຈົ້າອັນມະຫາສານໄປເສຍກັບການທີ່ຕົບແຕ່ງໃຫ້ທຸກສິ່ງທຸກຢ່າງເປັນສີຂຽວເບິດ ວ່າຊັ້ນ. ເປັນຫຍັງເຈົ້າບໍ່ຊື້ແວ່ນຕາສີຂຽວມາໃສ່ ແລ້ວເຈົ້າຈະເຫັນທຸກຢ່າງເປັນສີຂຽວເບິດ. ຖ້າສົມມຸດວ່າມື້ນີ້ເຈົ້າອອກຈາກເມືອງໄປ ຈົ້າຈຳເປັນບໍ່ຕ້ອງໃຫ້ລູກນ້ອງເຈົ້າໄປທາທຸກສິ່ງທຸກຢ່າງເປັນສີຂຽວເບິດ? ເຈົ້າບໍ່ສາມາດເຮັດໄດ້ແມ່ນບໍ່? ຖ້າເຈົ້າອອກຈາກເມືອງໄປ ເຈົ້າກໍຕ້ອງໄປເຫັນສະພາບອາການທີ່ມັນບໍ່ແມ່ນສີຂຽວ ແລ້ວເຈົ້າຈະອອກຈາກເມືອງໄດ້ບໍ່ລະ? ແມ່ນບໍ່? ພະຍາກໍເລີຍງົງເນາະ ກໍເລີຍແນມເບິ່ງໜ້າພະລືສີ ຄົງບອກວ່າໃຫ້ທາສີຂຽວແມ່ນບໍ່? ດຽວທີນີ້ພະລືສີກໍບອກວ່າ ເຈົ້າບໍ່ຈຳເປັນຕ້ອງໄປປ່ຽນທຸກສິ່ງທຸກຢ່າງຢູ່ອ້ອມຕົວເຈົ້າ ເຈົ້າພຽງແຕ່ປ່ຽນແປງຕົວເອງຂອງເຈົ້າຫັ້ນນະ ໃຫ້ມັນເຂົ້າກັບທຸກສິ່ງທຸກຢ່າງ ແລ້ວມັນຈະເປັນສິ່ງທີ່ງ່າຍ. ນີ້ ແລະ ນິທານເລື່ອງນີ້ ເຂົາໄດ້ສອນໃຫ້ເຮົາຮູ້ວ່າ ເຮົາເອງນີ້ແຫຼະ ການທີ່ວ່າເຮົາຈະປ່ຽນແປງນິໄສຂອງຄົນໃດຄົນໜຶ່ງນີ້ນະ ມັນບໍ່ແມ່ນເລື່ອງງ່າຍໆ ແຕ່ສິ່ງທີ່ມັນງ່າຍທີ່ສຸດຫັ້ນນະ ກໍຄືການທີ່ເຮົາປ່ຽນແປງເຮົານີ້ແຫຼະ ໃຫ້ມັນເຂົ້າກັບຄົນອື່ນ. ຍົກຕົວຢ່າງ ເປັນພໍ່ເປັນແມ່ທີ່ວ່າເຫັນລູກເນາະ ເຫັນລູກນີ້ແມ່ນເປັນຄົນຂີ້ດື້ ບໍ່ຈັກຄວາມຈັ່ງຊີ້ນະ ພະຍາຍາມຢາກປ່ຽນລູກ ຢາກຮ້າຍລູກວ່າເຈົ້າຕ້ອງເຮັດແນວນີ້ແມ່ ມັນຈັ່ງດີ ຈັ່ງດີ ແຕ່ບໍ່ເຄີຍທີ່ຈະປ່ຽນແປງວິທີການສັ່ງສອນຂອງຕົວເອງໃຫ້ເຂົາເຂົ້າໃຈ ບໍ່ເຄີຍທີ່ຈະເວົ້າດີໆກັບເຂົາ ມີແຕ່ຮ້າຍ ແຕ່ດ່າ ແຕ່ປ້ອຍເຂົາ ສຸດທ້າຍມັນກໍປ່ຽນແປງຍາກ. ຖ້າວ່າພໍ່ແມ່ຢາກປ່ຽນແປງລູກງ່າຍໆ ຄືປ່ຽນແປງທີ່ຕົວເອງ ເວົ້າດີໆກັບເຂົາ ຮູ້ວິທີການເວົ້າກັບເຂົາ. ແລ້ວກໍແຟນຄືກັນ ຜູ້ບ່າວຜູ້ສາວທີ່ຄົບກັນຈັ່ງຊີ້ນະ ຢາກປ່ຽນແປງແຟນວ່າ ເອີຍ ເຂົ້າໃຈຂ້ອຍແດ່ແມ່ ແຕ່ບໍ່ເຄີຍຄິດວ່າຕົວເອງເປັນຄົນແນວໃດ ບໍ່ເຄີຍປ່ຽນເຂົ້າກັບເຂົາຈັ່ງຊີ້ນະ. ແລ້ວໝູ່ກອງທີ່ດຳລົງຊີວິດຢູ່ນຳກັນໃນໂຮງຮຽນຈັ່ງຊີ້ນະ ມັກບອກວ່າໝູ່ບໍ່ເຂົ້າໃຈເຮົາ ຢາກປ່ຽນໝູ່ຜູ້ນັ້ນ ປ່ຽນໝູ່ຜູ້ນີ້ໃຫ້ມາເຂົ້າໃຈເຮົາ ແຕ່ບໍ່ເຄີຍຄິດເບິ່ງວ່ານິໄສຕົວເອງເປັນແນວໃດ ແລ້ວບໍ່ປັບເຂົ້າກັບເຂົາ. ອັນນີ້ກໍເປັນຈຸດໜຶ່ງ. ເຂົາບອກວ່າ ສິ່ງທີ່ປ່ຽນແປງຍາກທີ່ສຸດ ກໍຄືການປ່ຽນແປງຄົນອື່ນໃຫ້ມາເປັນຄືເຮົາ ແລະ ສິ່ງທີ່ປ່ຽນແປງງ່າຍທີ່ສຸດ ກໍຄືການປ່ຽນແປງເຮົາໃຫ້ເຂົ້າກັບຄົນອື່ນ. ຂໍຂອບໃຈ.